ດີເນາະ ມື້ນີ້ອອກມາຫາຢູ່ຫາກິນຄືເກົ່າ. ມື້ນີ້ອອກມາເວັນຢູ່ມື້ນີ້ນະ ໝອກກຳລັງລົງເນາະ. ຄິດວ່າຈະໄປນັ່ງອັນນັ້ນກ່ອນ ໄປນັ່ງອັນຕົ້ນບັກຟາດເນາະ ຍິງນົກກິນບັກຟາດ ເພາະວ່າເຮົາເຫັນຕົ້ນບັກຟາດເນາະ ອາທິດທີ່ແລ້ວນີ້ ເຫັນນົກຫຼາຍຢູ່ ບໍ່ຮູ້ວ່າມື້ນີ້ຊິເປັນຈັ່ງໃດເນາະ. ເທື່ອຍິງນົກກິນບັກຟາດແລ້ວກໍເອົາສວຍເນາະ ປະມານ 1 ໂມງ 2 ໂມງ ຄັນນົກບໍ່ມາແລ້ວກໍຊິພາກັນກັບເນາະ ແລ້ວກໍຊິເອົາມັນຕົ້ນແດ່ ມັນຕົ້ນໄປເຕີມໃສ່ບ່ອນກອງທີ່ເຮົາປະໄວ້ຕົ້ນບັກຟາດຫັ້ນເດ້ ເພາະວ່າກອງຫັ້ນລະແມ່ນເຮົາວາງໄວ້ໜ້ອຍເນາະ ກໍຢ້ານມັນໝົດ. ເປັນຈັ່ງໃດຕິດຕາມນຳກັນເນາະ. ມື້ນີ້ຖືວ່າຈະບໍ່ໄດ້ຍ່າງຫຼາຍດອກ ເພາະວ່າລົດຈັກມາເນາະ ຂີ່ລົດຈັກໄປ. ໂອ້ ຂີ່ເຮືອ ໃຊ້ເວລາຂີ່ເຮືອປະມານ 30 ນາທີແລ້ວເນາະ ແລ້ວກໍຊິຂີ່ລົດຈັກຂຶ້ນໄປຕື່ມ ລົດຈັກກໍຂຶ້ນພູເນາະ ຂີ່ລົດຈັກກໍເອົາໃຊ້ເວລາຢູ່. ໄປຕິດຕາມນຳກັນເນາະ ຈະມາຫຼືບໍ່ມາ. ແນ່ ໂຊເຟີເຮືອເຮົານະ ໂອ້ ໜາວບໍ່? ມາສອງຄົນເນາະ ມາສອງຄົນ ມາສອງຄົນພ້ອມລົດຈັກສອງຄັນເລີຍ ເອົາຄົນລະຄັນເລີຍ. ເຮືອໃຫຍ່ມື້ນີ້ສະບາຍ ຢືນຂີ່ກໍສະບາຍເລີຍ. ໝອກກຳລັງລົງງາມເນາະ. ຄັນມາແຕ່ເຊົ້ານີ້ແມ່ນບໍ່ໄດ້ແລ້ວ ຄັນມາແຕ່ເຊົ້າໆ ແຕ່ 3 4 ໂມງ ຄືເຮົາມາແຕ່ເທື່ອຫັ້ນນະ ເພາະວ່າໝອກມັນລົງ ເຮົາມາກາງຄືນມັນຈະບໍ່ເຫັນເນາະ ເຮົາແຍງເຮົາຫຍັງບໍ່ເຫັນເລີຍ. ມາຫຼາຍເທື່ອເນາະທີ່ມັນເຈີແນວນີ້ ກໍເລີຍມື້ນີ້ເລີຍເອົາມາເອົາເຊົ້າເອົາ ມາຕອນນີ້ອອກປະມານ 8 ໂມງປາຍເນາະ ພໍດີໝອກກຳລັງຈາງ. ມາຮອດແລ້ວເນາະ ມາກະສວຍແລ້ວເນາະ ຮອດ 9 ໂມງເຄິ່ງລະ 10 ໂມງຍັງລະ ແຕ່ກໍມີນົກຢູ່ ແຕ່ກໍຊິບໍ່ຟົດປານໃດເນາະ ມັນມາຫຼາຍໆ ແລ້ວເຮົາຍິງມັນແຕກສະ ແຕກສະບາດດຽວເລີຍ ເພາະວ່າເຮົາເຄີຍຍິງບາດໜຶ່ງລະ. ສຽງນົກຮ້ອງເຕັມເນາະ. ນັ່ງບ່ອນເກົ່າເນາະ ບ່ອນເກົ່ານີ້ ນອນຍິງເລີຍບ່ອນເກົ່ານີ້. ໄປໄດ້ຕິດຕາມນຳກັນເນາະ ຈະໝານຫຼືບໍ່ໝານ ຄິດວ່າໜ້າຈະໄດ້ຍິງຢູ່ ກໍຊິບໍ່ຫຼາຍປານໃດເນາະ. ຄ່ອນຂ້າງຕັ້ງສ້າງເນາະ ໂຕນີ້ເນາະ. ເອົາລອງຍິງເບິ່ງເນາະ. ຮຽບຮ້ອຍເນາະ. ຍິງນົກຕົກໄປ 13 ໂຕເນາະ. ຈັກໜ້ອຍຊິລົງໄປເກັບກ່ອນເນາະ ເພາະວ່າເຫັນກະຈອນແລ່ນໄປແລ່ນມາຢູ່ ກະຈອນນະ. ໂອ້ ບໍ່ວ່າຊິເຫຼືອຈັກໂຕໃຫ້ເຮົາເນາະ ເບື່ອຂະໜາດກະຈອນນີ້. ນົກກໍຍັງອ້ອມຢູ່ເນາະ ແຕ່ວ່າມັນບໍ່ຢາກເຂົ້າ ເພາະວ່າເຮົາຍິງແລ້ວມັນຕື່ນເນາະ ມັນຕົ້ນນ້ອຍເດ້ ເຮົາຍິງແລ້ວມັນແຕກຊາກໝົດເລີຍ. ດຽວລົງໄປເກັບກ່ອນເນາະ ລົງເກັບນົກເນາະ. ຄິດວ່າຕອນຍິງໄດ້ 10 ກວ່າໂຕຫັ້ນລະ ຊິລົງມາເກັບລະ ແຕ່ວ່ານົກຍັງມາຢູ່ ກໍເລີຍຍິງຕື່ມເນາະ ຍິງຕື່ມນົກຫັ້ນ ພໍດີຕົກ 25 ໂຕເນາະ ບໍ່ຮູ້ວ່າຊິເປັນຈັ່ງໃດ ຊິເກັບໄດ້ຈັກໂຕ. ກະຈອນກໍແລ່ນວຸ່ນວັ່ນວຸ່ນວັ່ນຢູ່ ຊິບໍ່ເຫຼືອນຳກະຈອນນີ້ແຫຼະເນາະ. ໂຕໜຶ່ງເນາະ ນົກຮອນ. ຊິຕົກແຖວໆນີ້ເນາະ ຫຼາຍເນາະ ເພາະວ່າເຮົາຍິງງ່າທາງເທິງນີ້ເລີຍ. ເນາະ ສອງສາມໂຕ. ງ່ານີ້ບໍ່ຄ່ອຍໄດ້ຍິງ ງ່ານີ້ຢູ່ເທິງເນາະ ຫຼາຍໂຕຢູ່. ໂອ້ ໝົດ ນົກອ້ອຍເນາະ ໂຕທີສອງເນາະ ສອງໂຕ. ນົກອ້ອຍເນາະ ໂຕທີສາມ. ນົກຮອນເນາະ ໂຕທີສີ່. ນົກຮອນນີ້ເຮົາຍິງຫຼາຍເດ້. ໂອເຄ ດຽວຊິເກັບກ່ອນເນາະ ວ່າໄດ້ຈັກໂຕແລ້ວ ຈຶ່ງຊິໃຫ້ເບິ່ງອີກບາດໜຶ່ງ. ໄປເລາະເກັບມາແລ້ວເນາະ. ໂອ້ ເສຍຫຼາຍຂະໜາດ ມັນບໍ່ໄດ້ຮົກປານໃດເນາະ ແນວນີ້ນະ. ບໍ່ໜ້າຈະເສຍຫຼາຍປານນີ້ນະ. ກະຈອນເຮັດເສັ້ນນະ. ໂອ້ ກະຈອນແລ່ນໄປແລ່ນມາຢູ່ ມັນຄາບແລ່ນໜີເນາະ. ຍິງນົກຕົກ 25 ໂຕ ໄປຊອກໄດ້ປະມານ 12 13 ໂຕໜຶ່ງ. ນີ້ ເສຍເປັນ 10 ພຸ້ນນະ 10 ປາຍ. ໂອ້ຍ ຈັ່ງໃດເນາະ. ດຽວຂຶ້ນໄປຍິງໃໝ່ກ່ອນເນາະ ນົກກຳລັງເຂົ້າມາອີກ. ເບື່ອໂຕກະຈອນນີ້ເນາະ. ໜຶ່ງ ມາສອງສາມໂຕເນາະ ເອົາໂຕນີ້ເນາະ. ຮຽບຮ້ອຍເນາະ ຖືກຫົວເລີຍໂຕນີ້. ຫອນໂຕນີ້ບໍ່ຍອມຕົກເລີຍເນາະ. ຈັກຊິຍິງໃສ່ງ່າໃດມັນຄ້າງເອົານີ້. ລອງຍິງໃສ່ໂຕເບິ່ງເນາະ. ບໍ່ຕົກ ເສັດບາດນີ້ນະ. ລອງຍິງຕ່ຳອີກບາດໜຶ່ງເນາະ. ລອງຍິງໃສ່ງ່າທາງຕ່ຳນີ້. ໂອ້ ຍອມເລີຍບາດນີ້ນະ. ໝຸ່ນໝົດລະ. ຖ້າເບິ່ງລົມເນາະ ຊິຕົກບໍ່. ງວດທີສອງເນາະ ຍິງນົກຕົກ 10 ປາຍໂຕເນາະ ປະມານ 14 15 ໂຕນີ້ແຫຼະ. ບໍ່ຮູ້ວ່າຊິເກັບໄປຈັກໂຕງວດທີສອງນີ້ນະ. ໂອ້ ງວດທຳອິດບໍ່ເລື່ອງເນາະ ຍິງນົກຕົກ 25 ໂຕເນາະ ໄປຊອກໄດ້ປະມານ 13 ໂຕ ຫຼື 14 ໂຕນີ້ແຫຼະ ເສຍເປັນ 10 ເລີຍ. ໂອ້ ກະຈອດຫຼາຍແທ້ຫຼາຍວ່າເນາະ. ຊິລົງໄປເກັບກ່ອນບາດນີ້ ເກັບແລ້ວກະຊິສະຫຼຸບຜົນງານເນາະ ແລ້ວກະຊິໄດ້ກັບແລ້ວບາດນີ້ນະ. ນົກກະຄືຊິບໍ່ມາປານໃດລະ ຫຼາຍມື້ເຮົາຈຶ່ງມາຍິງໃໝ່ເນາະ ກ່ອນນີ້ເນາະ. ຊິມາເຊົ້າໆ ເທື່ອມີນົກເປົ້າເຂົ້າເນາະ. ໂອເຄເນາະ ດຽວຊິລົງໄປເກັບກ່ອນບາດນີ້ນະ ເກັບແລ້ວກະຊິສະຫຼຸບຜົນງານໃຫ້ເບິ່ງວ່າເປັນຈັ່ງໃດເນາະ. ລົງມາເກັບນົກງວດທີສອງເນາະ ຖືວ່າເປັນງວດສຸດທ້າຍລະ ເກັບແລ້ວ ແລ້ວກະຊິກັບເນາະ. ງວດທຳອິດເນາະນີ້ເນາະ ນີ້ ຖອກກ່ອນ ງວດທຳອິດນີ້ ໄປນັບໂຕນັ້ນໃໝ່ເນາະ. ໂອເຄເນາະ ຂໍເກັບກ່ອນບາດນີ້ 10 ປາຍໂຕ ຊິໄດ້ຈັກໂຕ. ເນາະ ໂຕໜຶ່ງ ນົກຫອນ. ງວດນີ້ນົກຊາດຫຼາຍເນາະ ເຮົາຍິງເນາະ ບໍ່ຮູ້ຊິໄດ້ຈັກໂຕເນາະ. ເປັນນົກຊາດເນາະ ທີສອງ. ເບື່ອແຕ່ມົດນີ້ເນາະ. ຢູ່ນີ້ເຫັນແຕ່ສອງໂຕໜຶ່ງ ຕົກໃສເບິດເນາະ. ໂອເຄ ຊິຂໍອະນຸຍາດເກັບກ່ອນບາດນີ້ ແລ້ວຈຶ່ງຊິສະຫຼຸບເບິ່ງບາດດຽວເນາະ. ໂຕທີສາມຕົກນີ້ເນາະ ນົກອ້ອຍ. ໂອເຄ ສອງມາແລ້ວເນາະ ຖືວ່າຍັງເສຍຢູ່ເນາະ ນະ ໄດ້ຈັກໂຕເນາະ. ໜຶ່ງ ສອງ ສາມ ສີ່ ຫ້າ ຫົກ ເຈັດ ແປດ ເກົ້າ 10 ຍິງ 14 ຫຼື 15 ໂຕ ໄດ້ 10 ໂຕ ຖືວ່າເສຍຫ້າໂຕ. ໂອ້ ເສຍຫຼາຍຕາມເຄີຍເນາະ. ອັນທີ່ເສຍຫັ້ນ ນົກຊາດເດ້ ຍິງຊຸດນີ້ຫຼາຍນະ ບໍ່ໜ້າເສຍເນາະ. ບໍ່ເປັນຫຍັງເນາະ ສະຫຼຸບຜົນງານກ່ອນບາດນີ້ ສະຫຼຸບຜົນງານແລ້ວກະຊິກັບກ່ອນບາດນີ້. ໂອເຄເນາະ ມາສະຫຼຸບຜົນງານບາດນີ້ນະ. ຖ້າທຽບໃສ່ຍິງນີ້ ເທື່ອທຳອິດເຮົາຍິງຫັ້ນຕົກ 25 ເນາະ ເທື່ອທີສອງລະແມ່ນຕົກອີກ 15 ພໍດີເປັນ 40 ໂຕເນາະ ທີ່ຍິງຕົກຫັ້ນນະ. ແຕ່ວ່າຊອກແທ້ໆຫັ້ນເສຍຫຼາຍເນາະ ມານັບເບິ່ງແລ້ວໄດ້ 25 ໂຕເນາະນີ້. ຜົນງານເຮົາຖືວ່າໄດ້ 25 ໂຕ ເສຍ 15 ໂຕ. ໂອ້ ຖືວ່າເສຍຫຼາຍເນາະ. ເຮົາມາມື້ທຳອິດກະເສຍຫຼາຍແບບຊີ້ລະ ເສຍເປັນ 10 ໂຕຄືກັນ. ຍິງ 37 ໄດ້ 17 ເນາະ ຕອນນັ້ນເນາະ. ໂອ້ ຊອກຄັກເລີຍໃນມື້ນີ້ນະ ຊອກຈົນແປນໝົດເລີຍ. ແຕ່ວ່າເປັນແນວນີ້ເນາະ ຈຳມາເນາະ. ອັນນີ້ແຫຼະເນາະ ຍິງນະ ເປັນສະເລີມເດ້ ຊອກບໍ່ເຫັນແດ່ ແລ້ວກະກະຈອນເອົາໄປແດ່ ກະໄດ້ສ່ຳນີ້ກະໂອເຄລະ ພໍຢູ່ພໍກິນລະ 20 ປາຍໂຕ 25 ໂຕແລ້ວນີ້ເນາະ. ໂອເຄ ບາດນີ້ນະ ຊິກັບກ່ອນບາດນີ້ນະ. ຂອບອົກຂອບໃຈຫຼາຍໆເດີ ຜູ້ທີ່ເຂົ້າມາຮັບຊົມເນາະ ແຕ່ຕົ້ນຈົນຈົບເນາະ. ສຸດທ້າຍນີ້ຂໍໃຫ້ທຸກຄົນເນາະ ຈົ່ງມີສຸຂະພາບແຂງແຮງ ຄ້າຂາຍລ່ຳລວຍ ປາສະຈາກໂລກໄພໄຂ້ເຈັບຕ່າງໆເນາະ. ສຳເລັດໃນໜ້າທີ່ວຽກງານເນາະ. ເຈີກັນໃໝ່ຄລິບຕໍ່ໄປເນາະ. ຄິດວ່າຈະໄປເບິ່ງກອງອ້ອຍບັດນີ້ນະເນາະ, ກອງອ້ອຍ ກອງໄມ້ ຄິດວ່າໜ້າຈະມີໃຫ້ໄດ້ຍິນຢູ່ ຈັກເລັກຈັກນ້ອຍເນາະ. ໂອເຄ ຂອບໃຈຫຼາຍເດີ, ເຈີກັນໃໝ່ຄລິບຕໍ່ໄປ.